ແມ່ນ ໂອ້ ໄອ້ລູກຮີດພໍ່ກໍຮີດແມ່ນ ມຶງເບິດມູນກໍຊິບໍ່ເລືອກດອກ ຮີດມັນໝົດເລີຍ. ນັ້ນແຫຼະມັນຍາກ. ແຕ່ທີ່ຈິງເຫັນບໍ່ ບາງເທື່ອຂ້ານ້ອຍເຫັນພໍ່ແມ່ຄູບາອາຈານນີ້ ບວດໄດ້ນີ້ອິດສາ ຢູ່ໄດ້ລະອິດສາ. ແຕ່ສິ່ງທີ່ຄູບາງຶດທີ່ສຸດໃນຊີວິດນີ້ ຄືພໍ່ກັບແມ່ເຂົາເຈົ້າລ້ຽງລູກເຂົາເຈົ້າໄດ້. ເຮັດຍົນຄູບາກໍບໍ່ງຶດດອກ ໄປຮຽນລະເປັນໂລດ. ແຕ່ໂຕນີ້ຄູບາພັດບໍ່ຢາກຮຽນ ບໍ່ມັກ. ເຄີຍຖາມແລ້ວວ່າອອກມາແຕ່ໃສ? ເພິ່ນວ່າກໍອອກມາແຕ່ຮູນ້ຳບໍ່ເພິ່ນ. ກໍເລີຍບອກວ່າ ໂອ້ ພໍ່ກັບແມ່ເປັນຜູ້ແຕ່ງຜູ້ປັ້ນ. ເລີຍບອກວ່າ ຂ້ອຍຊິບວດໃຫ້ເຈົ້າຮອດມື້ເຈົ້າຕາຍເດີເມຍພໍ່. ໃຫ້ເຈົ້າກໍມີຕິເມຍພໍ່. ກ່ອນຊິມີແຕ່ເຮົາເຈົ້າຂ້ອຍ ເຮົາກໍຕ້ອງມີເມຍພໍ່ຫັ້ນລະ. ສາທຸ. ເມຍພໍ່ຄືໃຜວະ ໂອ້ຍ ແມ່ຂ້ອຍນີ້ລະຕິ. ແຕ່ວ່າກໍດີໃຈໄດ໋ລະມື້ນີ້ພີ່ນ້ອງເອີຍ ແຕ່ເຮົາມັນມີສາມກຳຈັ່ງໄດ້ມາພໍ້ກັນ ບໍ່ແມ່ນກຳອັນເຮີໄດ໋. ມັນມີສາມກຳ. ພະໄທເພິ່ນເທດເພິ່ນວ່າ ເກີດໄດ້ກໍເພາະໂຊກຊະຕາກຳ ໃຫຍ່ມາໄດ້ກໍເພາະໂຊກຊະຕາກຳ ພັດພາກຈາກກັນໄປກໍເພາະໂຊກຊະຕາກຳ ເວລາຕາຍກໍເປັນເພາະໂຊກຊະຕາກຳ ກໍເລີຍຖິ້ມໃສ່ໄປໄວ້ເປັນຂອງທຳມະຊາດ. ແຕ່ມື້ນີ້ແຕ່ເຮົາເຈົ້າຂ້ອຍໄດ້ມາພົບກັນ ມັນກໍມີຢູ່ສາມກຳເໝືອນກັນ. ກຳອັນທີໜຶ່ງກໍຄືກຳມະຄົບ. ທຸກໆຄົນເກີດແຕ່ລະແຫ່ງແຕ່ລະຫົນ ເຮົາມີກຳມາຄົບກໍໄດ້ມູນມາຄົບກັນ. ປະເທດໄທນີ້ ພາກສ່ວນຂອງຄຳເວົ້າມີຈັກພາກສ່ວນ? ໂອ້ ຫຼາຍ ສີ່ພາກນະ. ເອົ້າ ໄວຍາກອນຫັ້ນນະ ກະລາມາ ບໍ່ແມ່ນ ໄວຍາກອນ ພາກສ່ວນຂອງຄຳເວົ້າ ອັງກິດມັນມີແປດພາກສ່ວນ ແລ້ວຂອງໄທມີຈັກພາກສ່ວນ? ຈຳບໍ່ໄດ້ແລ້ວຄັບ. ເອົ້າ ອັງກິດມັນກໍຍັງວ່າ noun pronoun verb adverb adjective preposition conjunction interjection ເດ້. ອັກສອນໄທມັນມີ 44 ຢູ່ແລ້ວ ແຕ່ອັກສອນລາວມັນມີ 28 ຕົວ. ແຕ່ລາວນີ້ມັນມີສາມໜັງສື ປາລີສັນສະກິດມີ 41 ຕົວ ນັບແຕ່ກາ ຂາ ຂະ ຂະ ງະ. ແລະ ອັກສອນທຳທີ່ເພິ່ນໃຊ້ໃນພໍ່ແມ່ຄູບາອາຈານທີ່ຂຽນໄວ້ຢູ່ໃນຕົວຄູບານີ້ ມັນຈະມີ 38 ຕົວ ແຕ່ພະຍັນຊະນະປະສົມເພິ່ນບໍ່ນຳມາໃຊ້ ມັນຈະເປັນຢູ່ 44 ຕົວເໝືອນກັນ. ລາວນີ້ເຂົາເຈົ້າລະກະໃຊ້ອັນທີສາມ ກະເພິ່ນໃຊ້ຢູ່ໃນປັດຈຸບັນເປັນທາງການນີ້ ພະຍັນຊະນະ 27 ໂຕ ແຕ່ກີ້ 26 ລະກະເອົາ ຣ ລົດ ຣ ເຮືອ ມາເຂົ້າ ຈັ່ງຄ່ອຍເປັນລົດສະນິຍົມ ຄືລົດດີ. ຄັນບໍ່ມີລົດດີຂີ່ບໍ່ໄດ້ ມັນເພ.